ນປະເພດນີ້ນີ້ ສ່ວນຊິໄດ້ກິນກໍບໍ່ໄດ້ທຳມະດາໃດ໋ ມັນກໍເປັນຂອງມັກຂອງຫຼາຍຄົນເນາະ ກໍຕ້ອງໄດ້ຖ້າໜ້ອຍໜຶ່ງ ຂອງແຊບເພິ່ນວ່າ. ຄັນເວົ້າເລື່ອງອາຫານນີ້ນະ ຄັນຮ້ານໃດເນາະ ທີ່ມີຄົນໄປຕໍ່ຄິວຍາວ ຫຼືວ່າຫຼາຍຫັ້ນນະ ເຮົາກໍຈະມັກຄິດໂລດວ່າຮ້ານນັ້ນຕ້ອງແຊບ. ຮ້ານນີ້ກໍເຫັນຄິວຍາວ ກໍເລີຍວ່າລອງຊື້ກິນເບິ່ງເນາະ. ແປ້ງນີ້ກໍກອບ ແຕ່ເສຍແຕ່ວ່າລົດຊາດນີ້ແມ່ນຢາກຈືດ ຫຼືວ່າຕ້ອງກິນຄູ່ກັບນ້ຳຈິ້ມແມ່ນບໍ່? ອັນນີ້ກໍບໍ່ຄ່ອຍໄດ້ກິນ ກໍເລີຍວ່າບໍ່ຮູ້ຫັ້ນນະວ່າມັນຕ້ອງກິນຄູ່ກັບນ້ຳຈິ້ມຫວາ ແລ້ວເຂົາເຈົ້າຕ້ອງເຮັດແບບລົດຊາດອອກຈືດໆຫັ້ນນະ. ແມ່ນໃຜຮູ້ກໍບອກກັນແດ່ເດີ.